ວັນທີ 10 ທັນວາ 2025 ທີ່ຜ່ານມາ ຢູ່ທີ່ພັດຕາຄານເຊັນພິລານ ນະຄອນຫຼວງວຽງຈັນ ໄດ້ມີເປັນພິທີປະກາດເປີດຕົວທະນາຄານພັດທະນາຊົນນະບົດ ຫຼື ທພບ ຢ່າງເປັນທາງການ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຫົວໜ້າຄະນະປະຕິຮູບ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ. ນອກນັ້ນກໍຍັງມີທະນາຄານ ແລ້ວກໍມີທັງຄະນະສະພາບໍລິຫານ, ຄະນະອຳນວຍການ, ພະນັກງານ, ລູກຄ້າ, ຄູ່ຮ່ວມພັດທະນາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີການດັ່ງກ່າວ, ທ່ານ ສຸພັກ ຖິ່ນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ຫຼື ທພບ ກໍໄດ້ລາຍງານວ່າ ການຫັນເປັນທະນາຄານ ທພບ ແມ່ນການຫັນປ່ຽນຈາກທະນາຄານສະເພາະກິດ ໄປເປັນທະນາຄານທຸລະກິດສະເພາະ ເພື່ອເປັນການຮັກສາທະນາຄານ ເຊິ່ງເປັນສະຖາບັນການເງິນຂອງລັດທີ່ມີບົດບາດປະຕິບັດແນວທາງນະໂຍບາຍຂອງພາກລັດ ໃນການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຢ່າງມີປະສິດທິຜົນ ແລະ ມີຄວາມຍືນຍົງຕາມກົນໄກໄລ່ລ່ຽງເສດຖະກິດ, ໂດຍມີການປັບປຸງປ່ຽນຊື່ທະນາຄານ, ທີ່ຕັ້ງ ແລະ ບົດບາດ, ບັນດາລະບຽບການ, ນິຕິກຳຄຸ້ມຄອງ, ກົງຈັກການຈັດຕັ້ງ, ບຸກຄະລາກອນ, ປັບປຸງຖານະການເງິນ, ກົນໄກ ແລະ ຮູບແບບການເຄື່ອນໄຫວທຸລະກິດໃຫ້ມີຄວາມຫຼາກຫຼາຍ, ມີຄວາມຄ່ອງໂຕ ແລະ ສາມາດກຸ້ມຕົນເອງ, ໂດຍຕັ້ງເປົ້າໝາຍກໍຄືທາງທະນາຄານພັດທະນາຊົນນະບົດ ຫຼືວ່າ ທພບ ກໍຄືດ້ານວິໄສທັດ ຫຼືວ່າວິຊັນ ສ້າງທະນາຄານພັດທະນາຊົນນະບົດ ຫຼື ທພບ ໃຫ້ເປັນທະນາຄານແຖວໜ້າທີ່ໃຫ້ການບໍລິການທາງດ້ານການເງິນ, ສະໜັບສະໜູນການພັດທະນາຊົນນະບົດແບບທົ່ວເຖິງ, ເຊິ່ງເປັນຮາກຖານໃນລະບົບເສດຖະກິດຂອງປະເທດໃຫ້ມີຄວາມຍືນຍົງ. ດ້ານພາລະກິດແມ່ນການພັດທະນາຜະລິດຕະພັນ ແລະ ການບໍລິການການເງິນແບບຄົບວົງຈອນ ແລະ ທັນສະໄໝ, ເພື່ອໃຫ້ສາມາດແຂ່ງຂັນ ແລະ ເຕີບໂຕຢ່າງຍືນຍົງ, ພັດທະນາຄວາມສາມາດຂອງອົງກອນ ແລະ ບຸກຄະລາກອນໃຫ້ມີປະສິດທິພາບ, ການດຳເນີນງານດ້ວຍລະບົບເຕັກໂນໂລຊີທີ່ທັນສະໄໝ ແລະ ພັດທະນາໂຄງສ້າງພື້ນຖານ ລະບົບເຕັກໂນໂລຊີຂໍ້ມູນຂ່າວສານ, ຖານຂໍ້ມູນ ແລະ ນະວັດຕະກຳຕ່າງໆ ເພື່ອພັດທະນາຜະລິດຕະພັນທາງການເງິນທາງເອເລັກໂທນິກອອກສູ່ສັງຄົມ, ປັບປ່ຽນວັດທະນະທຳຂອງທາງທະນາຄານພັດທະນາຊົນນະບົດ ຫຼື ທພບ, ສ້າງຮູບແບບການດຳເນີນວຽກງານຢ່າງມີປະສິດທິພາບ ແລະ ປະດິດສ້າງ, ມີໂຄງສ້າງເປົ້າໝາຍຕົວຊີ້ວັດຂອງອົງກອນ ແລະ ບຸກຄົນ, ປັບປຸງ ແລະ ເພີ່ມຜົນຕອບແທນໃຫ້ແກ່ພະນັກງານໃຫ້ທົ່ວລະບົບເປັນແຕ່ລະປີ, ໂດຍຖືເອົາຜົນຂອງການດຳເນີນທຸລະກິດແຕ່ລະປີເປັນຕົວຊີ້ວັດ, ສ້າງ ແລະ ພັດທະນາລະບົບການບໍລິຫານແຫຼ່ງທຶນໃຫ້ພຽງພໍ, ສາມາດລະດົມທຶນດ້ວຍການຮັບຝາກເງິນຈາກສັງຄົມ ແລະ ລະດົມຈາກແຫຼ່ງທຶນອື່ນໄດ້ດ້ວຍຕົ້ນທຶນທີ່ຕ່ຳ, ສ້າງຫຼັກການໃນການຄຸ້ມຄອງບໍລິຫານທຸລະກິດທີ່ດີ, ມີຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ ເພື່ອຄວາມໝັ້ນຄົງ ແລະ ຍືນຍົງ, ປ່ອຍສິນເຊື່ອດອກເບ້ຍຕ່ຳ, ສົ່ງເສີມການຜະລິດສິນຄ້າ ແລະ ການບໍລິການເພື່ອພັດທະນາຊົນນະບົດ, ແກ້ໄຂຄວາມທຸກຍາກເປັນຕົ້ນຕໍ ແລະ ກໍໄດ້ມີການເຄື່ອນໄຫວທຸລະກຳຊື້ເງິນຕາຕ່າງປະເທດໃນຂອບເຂດທີ່ທາງທະນາຄານ ຫຼືວ່າ ທຫລ ອະນຸຍາດໃຫ້ ແລະ ກຳນົດໃຫ້. ສ້າງເງື່ອນໄຂສະດວກ, ກະທັດຮັດ, ມີມາດຕະຖານຂັ້ນຕອນແບບມືອາຊີບ, ສ້າງຜະລິດຕະພັນ ແລະ ການບໍລິການທີ່ຫຼາກຫຼາຍ, ຫັນເປັນທັນສະໄໝທາງດ້ານການດຳເນີນງານ, ເຊື່ອມໂຍງລະບົບເຂົ້າກັບລະບົບທະນາຄານພາກພື້ນ ແລະ ສາກົນນັ້ນເອງ. ເຊິ່ງວ່າຢູ່ໃນພິທີການດັ່ງກ່າວນັ້ນ, ໃນໂອກາດນີ້ ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານຂອງທາງທະນາຄານພັດທະນາຊົນນະບົດ ຫຼື ທພບ ແລະ ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການຂອງທາງທະນາຄານແຫ່ງ ສປປ ລາວ ຫຼືວ່າ ທຫລ ຮອງປະທານບໍລິຫານຕາງໜ້າກໍໄດ້ມີການຜັດປ່ຽນກັນມີຄຳເຫັນ. ໂດຍລວມໄດ້ມີການຕີລາຄາສູງຕໍ່ການເຄື່ອນໄຫວຂອງທາງທະນາຄານ ສຳລັບການຫັນເປັນທະນາຄານຂອງ ທພບ ເປັນທະນາຄານທຸລະກິດສະເພາະທີ່ໃຫ້ບໍລິການສະໜອງສິນເຊື່ອ, ບໍລິການການຮັບຝາກເງິນ ແລະ ຜະລິດຕະພັນຂອງທະນາຄານອື່ນໆ ໃຫ້ແກ່ການພັດທະນາ ແລະ ຊຸກຍູ້ຜະລິດຕະພັນສິນຄ້າໃນຊົນນະບົດ, ຕ້ອງເອົາໃຈໃສ່ສົ່ງເສີມການພັດທະນາເສດຖະກິດໃນຊົນນະບົດໃຫ້ເຕີບໃຫຍ່ຢ່າງມີຄຸນນະພາບ, ໃຫ້ບໍລິການທາງດ້ານການເງິນ ແລະ ສະໜອງແຫຼ່ງທຶນໃຫ້ແກ່ການຜະລິດ ແລະ ການຄ້າຂອງປະຊາຊົນ ໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ຊ່ວຍຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຝຶກອົບຮົມໃຫ້ມີຄວາມຮູ້ໃນການນຳໃຊ້ເງິນກູ້, ເຕັກນິກການປູກ, ການລ້ຽງ ໃຫ້ໄປຕາມຄວາມຕ້ອງການ ແລະ ເງື່ອນໄຂຂອງຕະຫຼາດ, ພ້ອມທັງສ້າງໃຫ້ເປັນຕ່ອງໂສ້ການຜະລິດ, ການຈຳໜ່າຍ, ຈໍລະຈອນ, ແລກປ່ຽນສິນຄ້າໃຫ້ກົມກຽວ ແລະ ເພື່ອຮັບປະກັນຄວາມຍືນຍົງ. ພ້ອມນັ້ນກໍຕ້ອງຮັກສາຄວາມໝັ້ນຄົງ ແລະ ຄວາມປອດໄພໃນການເຄື່ອນໄຫວວຽກງານຂອງຕົນ ຕາມລະບຽບວຽກງານ ແລະ ກໍຕາມລະບຽບການພາຍໃນທີ່ສະພາບໍລິຫານຮັບຮອງໃນແຕ່ລະໄລຍະ, ມີຈັນຍາບັນ ແລະ ຄວາມໂປ່ງໃສໃນການເຄື່ອນໄຫວຕາມທີ່ຕັ້ງ ແລະ ພາລະບົດບາດຂອງຕົນ ແລະ ຕ້ອງຮັບປະກັນການບໍລິການແຫຼ່ງທຶນ ແລະ ຊັບສິນທີ່ທາງລັດຖະບານ, ອົງການຈັດຕັ້ງຕ່າງໆ, ບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດປະກອບໃຫ້ ຫຼື ໃຫ້ການສະໜັບສະໜູນ, ລວມທັງແຫຼ່ງທຶນເງິນຝາກທີ່ລະດົມຈາກສັງຄົມໃຫ້ຖືກເປົ້າໝາຍ, ມີປະສິດທິຜົນ, ບັນລຸຕາມລະດັບຄາດໝາຍຢ່າງຍືນຍົງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນທີ່ເພິ່ນກໍໄດ້ມີການເປີດໂຕໄປພ້ອມໆກັນ ກັບການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ, ກໍຄືຄວາມສຳຄັນ ແລະ ກໍເປັນບາດກ້າວສຳຄັນໃນວຽກງານການເງິນຂອງລັດໃຫ້ມີປະສິດທິພາບທີ່ສູງຂຶ້ນ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດທີ່ເກີດຂຶ້ນໃນວັນທີ 10 ທັນວາ 2025 ທີ່ຜ່ານມານັ້ນເອງທ່ານຜູ້ຊົມ.